ຕັກນ້ຳແລ້ວກໍເດີນທາງຕໍ່ທຸກຄົນ ຍັງບໍ່ທັນຮອດສວນຢູ່ທຸກຄົນເດີ. ຖືວ່າເພິ່ນຝາກຕິກຕັອກທຸກຄົນເດີ ຝາກຕິດຕາມຊ່ອງກັນເດີ ເພິ່ນວ່າເນາະ ເຈ້ນ້ອຍເພິ່ນວ່າເນາະ ເຈ້ນ້ອຍແມ່ແຄເວີຍວ່າ ໂຕພາສາລາວທຸກຄົນເອີຍ ຝາກຕິດຕາມເພິ່ນເດີ ມະນີງາທຸກຄົນເດີ. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ພໍ່ໆແມ່ໆ ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ຊິພາທຸກຄົນໄປກ່ຽວເຂົ້າກ່ອນມື້ນີ້ ກ່ຽວເຂົ້າພັນຕາອຸ້ຍທຸກຄົນເອີຍ ຖືວ່າເປັນເຂົ້າໂສນທຸກຄົນເອີຍ ຖືວ່າເຂົ້າມາດີທຸກຄົນເອີຍ ພາທຸກຄົນໄປເບິ່ງໄປຊົມກ່ອນທຸກຄົນມື້ນີ້ ແລ້ວກໍໄປກ່ຽວ ໄປກ່ຽວທຸກຄົນເດີ ໄປກ່ຽວເຂົ້າຊ່ອຍນີ້ທຸກຄົນເດີ. ເອົາ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມຊ່ອງສັນຍານລູກບ້ານນາ ແລ້ວກໍຝາກຕິດຕາມຊ່ອງນີ້ທຸກຄົນເດີ. ເພື່ອນໆເກົ່າ ຫຼື ເພື່ອນໆໃໝ່ ຝາກຕິດຕາມໃຫ້ກຳລັງໃຈທຸກຄົນເດີ. ເອົາ ແລ້ວກໍໄປທຸກຄົນເອີຍ ຖືວ່າໄກທຸກຄົນເອີຍ ຍ່າງໄປກໍສ່ຳປາຍວານທຸກຄົນເດີ ຖືວ່າບ່ອນເກົ່າທຸກຄົນ ບ່ອນເຮັດຖຽງ ບ່ອນກະທ່ອມມາລະທຸກຄົນເດີ. ເອົາ ແລ້ວກໍໄປທຸກຄົນ. ລ້ຽງງົວລ້ຽງຄວາຍທຸກຄົນ. ຖືວ່າປ່ອຍຄວາຍຍາມເຊົ້າທຸກຄົນເດີ ລົມພັດຫ້ວຍໆຢູ່ທຸກຄົນເດີ. ໂອ້ຍ ແສງສະທ້ອນທຸກຄົນເດີ. ຍ່າງໄປທຸກຄົນເດີ ຄືເກົ່າ. ບໍ່ວ່າຫຼາຍ ຢາກໃຫ້ທຸກຄົນໄປພົບອັນທີ່ພຸ້ນລະ ບ່ອນໂສນພຸ້ນທຸກຄົນເດີ. ມາຫ້ວຍນ້ຳແລ້ວກໍຖືວ່າຕັກນ້ຳທຸກຄົນເດີ ຖືວ່າແວະຕັກນ້ຳທຸກຄົນ ຕັກນ້ຳໃສ່ທຸກຄົນເດີ ປະມານນີ້ ຕັກນ້ຳໃສ່ເວລາແກງ ຫຼືວ່າຕົ້ມທຸກຄົນ ປະມານນີ້. ຕັກນ້ຳແລ້ວກໍເດີນທາງຕໍ່ທຸກຄົນ ຍັງບໍ່ທັນຮອດໂສນຢູ່ທຸກຄົນເດີ. ຖືວ່າເກືອບຈະຮອດໂສນແລ້ວທຸກຄົນເດີ. ຜ່ານເລົ້າກ່ອນ ປະມານນີ້. ຖືວ່າຮອດໂສນແລ້ວທຸກຄົນເດີ ບາດນີ້ ປະມານນີ້ທຸກຄົນ ໂຮງເຂົ້າກັນທຸກຄົນເດີ ປະມານນີ້ລະ ສວຍດີທຸກຄົນເດີ. ຖືວ່າເຂົ້າພັນໂຕອຸ້ຍທຸກຄົນເດີ ມາຈາກພຸ້ນລະ ພັນໂຕອຸ້ຍເດີທຸກຄົນເດີ. ເປັນເຂົ້າໂສນ ເອົາໄລ່ທຸກຄົນເດີ. ບໍ່ວ່າຫຼາຍຢ່າງທຸກຄົນເດີ ກ່ຽວກ່ອນບາດນີ້. ມາທຸກຄົນເດີ ມາກ່ຽວເຂົ້າກັນບາດທຸກຄົນເດີ. ຖືວ່າກໍປະມານນີ້ ກ່ຽວເຂົ້າທຸກຄົນເດີ ກ່ຽວເຂົ້າພັນໂຕອຸ້ຍທຸກຄົນເດີ. ກໍແບບນີ້ທຸກຄົນເດີ ເຂົ້າຫະ ກໍແບບນີ້ທຸກຄົນ ມະດີທຸກຄົນເດີ. ບໍ່ວ່າເຖິງທຸກຄົນ ມະນະ ຖືວ່າກ່ຽວກະ ຕອນນີ້ກໍກ່ຽວສອງຄົນກັບພັນລະຍາທຸກຄົນເດີ. ຖືວ່າລູກຊາຍກັບນ້ອງສາວມາທີຫຼັງທຸກຄົນເດີ. ປະມານນີ້ ກ່ຽວແລ້ວກໍມັດຢ່າງນີ້ທຸກຄົນເດີ. ນີ້ທຸກຄົນເດີ ແຕ່ສູງທຸກຄົນ ເຂົ້າອັນນີ້ນະ ສູງໜ້ອຍໜຶ່ງ. ເວລາຊິກິນທຸກຄົນເດີ ໂອ້ ຕົວຫອມ ແຊບຂະໜາດທຸກຄົນ. ຖືວ່ານ້ອງສາວກໍມາ ລູກຊາຍກໍມາຊ່ອຍມື້ນີ້ທຸກຄົນເດີ. ເມື່ອວານນີ້ກະບໍ່ໄດ້ກ່ຽວ ມື້ນີ້ກະກ່ຽວມື້ນີ້ ຖືວ່າສາມຄົນ ສີ່ທັງຂ້ອຍທຸກຄົນເດີ. ປະມານນີ້ແຫຼະ ກ່ຽວເຂົ້າກໍໄດ້ ກໍບໍ່ມີຫຍັງຫຼາຍທຸກຄົນເດີ. ຂົ້າສວນທຸກຄົນ ເຂົ້າຕາອຸ້ຍທຸກຄົນເດີ. ເວົ້າແລ້ວເວົ້າອີກທຸກຄົນ ມາດີທຸກຄົນເດີ. ອັນນີ້ນ້ອງສາວທຸກຄົນເດີ ຢູ່ເຂົ້າບໍ່ເຫັນໜ້າເຫັນໂໜດຫຍັງທຸກຄົນ ບໍ່ເຫັນໜ້າເຫັນຕາ. ຖືວ່າຍັງໂສດທຸກຄົນ ຍັງໂສດທຸກຄົນເດີ ຍັງບໍ່ທັນມີຄູ່ຄີງທຸກຄົນເດີ ປະມານນີ້ລະ. ນ້ອງສາວຫຼ້າເດີທຸກຄົນເດີ ນີ້ເດີ ຖ້າວ່າສົນໃຈກະເມັ້ນມາຫາກໍໄດ້ທຸກຄົນເດີ ປະມານນີ້. ອັນນີ້ເປັນລູກຊາຍທຸກຄົນ ສາວໆເຫັນກໍຄືວ່າແຫຼະເນາະ. ຄັນວ່າສົນໃຈກໍເມັ້ນມາຫາກໍໄດ້ທຸກຄົນເດີ. ຖືວ່າປະມານນີ້ທຸກຄົນ ກ່ຽວເຂົ້າກໍໄດ້ ລໍລຸ້ນຮອບແລງທຸກຄົນເດີ. ຕອນຫງາຍຂຶ້ນກິນເຂົ້າແລ້ວກໍຮອບແລງທຸກຄົນເດີ. ຖືວ່າເລີກຫງາຍກ່ອນທຸກຄົນເດີ ເລີກຫງາຍຂຶ້ນໄປກິນເຂົ້າກ່ອນທຸກຄົນບາດນີ້. ຂຶ້ນໄປເຮັດກິນ ກິນເຂົ້າກ່ອນ ຊິກິນຫຍັງກໍຍັງບໍ່ຮູ້ທຸກຄົນເດີ. ໄປຮອດຖຽງກ່ອນທຸກຄົນຈັ່ງຮູ້. ຖືວ່າຖ້າທຸກຄົນ ຖ້າລໍກິນເຂົ້າກ່ອນທຸກຄົນເດີ ຖືວ່າຍັງບໍ່ທັນໄດ້ເຮັດກິນທຸກຄົນເດີ ຫາກຳລັງດັງໄຟທຸກຄົນເດີ. ປະມານນີ້. ຈາກນັ້ນແລ້ວກໍຕຳເຂົ້າບືແລ້ວເອົານ້ຳຜຶກໃສ່ທຸກຄົນເດີ ກໍບໍ່ມີຫຍັງຫຼາຍດອກ. ແລ້ວກໍເອົາໝາກບວບຜຶກໃສ່ທຸກຄົນເດີ ຖືວ່າກິນທຸກຄົນ ວ່າເທົ່ານັ້ນຫຼາຍ ຖືບໍ່ທັນໄດ້ສຸກຕອນນີ້ທຸກຄົນເດີ. ຫຼັງຈາກຕຳເຂົ້າບືເຂົ້າຫຍັງໃສ່ແລ້ວກໍດັງໄຟໃສ່ແລ້ວທຸກຄົນ ບາດນີ້ກໍປະມານນີ້ແຫຼະທຸກຄົນເດີ. ຄົນຊາວໄຮ່ຊາວນາກໍຄົນປ່າຄົນດົງທຸກຄົນເອີຍ ຊ່ວງນີ້ ຖືປະມານນີ້ ກິນເຂົ້າກິນນ້ຳແລ້ວກໍລົງກ່ຽວເຂົ້າຄືເກົ່າທຸກຄົນເດີ. ເອົາ ເຮົາຖ້າກິນເຂົ້າທຸກຄົນ ບາດນີ້ເຂົ້າທຸກຄົນ ເຮົາກໍກິນກັບແກງໝາກບວບທຸກຄົນເດີ. ມາເດີ ແກງໝາກບວບໃສ່ປາດຸກພັນທຸກຄົນ ບໍ່ໄດ້ໄປຕຶກປູຕຶກປາມື້ນີ້ກໍໄດ້. ບໍ່ມີເວລາ ບໍ່ມີເວລາທຸກຄົນ. ປະມານນີ້ທຸກຄົນ ແກງກໍດີ ກິນເຂົ້າແລ້ວກໍ ກິນແບບຢ່າງແຊບໆໂລດ. ກິນເຂົ້າແລ້ວກໍລົງກ່ຽວເຂົ້າຄືເກົ່າທຸກຄົນເດີ ບໍ່ມີຫຍັງຫຼາຍ. ມາແຊບໆທຸກຄົນ ກິນເຂົ້າຢູ່ໄຮ່ຢູ່ສວນທຸກຄົນເດີ. ມາຫາບໍ່ໄດ້ ມາຫາໂລດ ຈັກລາວໄດ້ຫຼືບໍ່ໄດ້. ເຂົາເຄີຍມາແລ້ວ ມາຫາ ເຂົາເຮັດກິນແລ້ວມາຫາ. ຢູ່ໃນໃສນາລາວຈ້ະ? ແຕ່ພຸ້ນລະ. ໂອ້ ປູມາຈັ່ງ ກິນເຂົ້າອີ່ມແລ້ວກິນສົ້ມທຸກຄົນເອີຍ ບາດນີ້ ກິນສົ້ມອີ່ມແລ້ວກະໄປແລ້ວບາດນີ້ ກ່ຽວເຂົ້າ ປະມານນີ້ທຸກຄົນເດີ. ບໍ່ ໂຕຄືດຳຂະໜາດ. ເບິ່ງ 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 ໂຕນີ້ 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 ໂຕນີ້. ຄົນຕິດຕາມເພິ່ນກະ ຕິກຕັອກກະ 1400 ຕິດຕາມ. 1400 ຝາກຕິດຕາມເດີທຸກຄົນເດີ ຕິດຕາມທາງຕິກຕັອກທຸກຄົນເດີ. ນັ້ນລະ 2000 ປາຍ 2500 ປະມານນີ້ທຸກຄົນເດີ ເບິ່ງຫັ້ນລະ 533. ມາເບິ່ງໃຫ້ອ້າຍເບິ່ງນະ. ຝາກຕິດຕາມໄປເດີ ໜຸ່ມໆ ບ່າວໆ ສາວໆ ຕິດຕາມໄປເພິ່ນຕິກຕັອກເພິ່ນນີ້ເດີທຸກຄົນ. ຖືປະມານນີ້ທຸກຄົນເດີ ຜູ້ຕິດຕາມທຸກຄົນເອີຍ 2563 ທຸກຄົນ ປະມານນີ້ທຸກຄົນ. ຖືວ່າຝາກໃຫ້ເດີທຸກຄົນເດີ ນ້ອງສາວຫຼ້າທຸກຄົນເດີ. ຖືວ່າພັກຜ່ອນເມື່ອຍແລ້ວກໍລົງໄປກ່ຽວເຂົ້າກ່ອນທຸກຄົນ ບາດນີ້ກ່ຽວຮອບແລງກ່ອນທຸກຄົນເດີ. ຖືວ່າຮອບເຊົ້າກໍກ່ຽວແລ້ວລະທຸກຄົນເດີ. ກ່ຽວເຂົ້ານຳໃສ່ປາ ກິນອີ່ມແລ້ວກໍພັກຜ່ອນ ແລ້ວກໍລົງໄປກ່ຽວເຂົ້າຮອບແລງທຸກຄົນເດີ. ຖືວ່າກ່ຽວຮອບແລງທຸກຄົນເອີຍ ຖືວ່າເຊົ້າກໍກ່ຽວ ນີ້ກໍໄດ້ຫຼາຍເຕີບທຸກຄົນເດີ. ຖືວ່າຈົນຮອດຕົງນັ້ນທຸກຄົນເດີ ຖືວ່າຮອບແລງ ປະມານນີ້ລະ ກ່ຽວເຂົ້າທຸກຄົນເດີ. ເຂົ້າຕາອຸ້ຍທຸກຄົນເດີ. ພັນເຂົາຕາອຸ້ຍເອົາມາຈາກ ພັນຕາອຸ້ຍກໍເອົາມາຈາກອັນ ຊົນເຜົ່າຕາອຸ້ຍ ປະມານນີ້ທຸກຄົນເດີ. ແຕ່ຂ້ອຍກໍຍັງບໍ່ເຄີຍເຫັນຈັກເທື່ອຕາອຸ້ຍທຸກຄົນເດີ ຈັກແບບໃດຕາອຸ້ຍ. ຫຍ້າກໍພໍຫຍ້າທຸກຄົນເດີ ເຂົ້າກໍຄັກເລີຍທຸກຄົນເດີ ກໍຄືທຸກຄົນເຫັນນີ້ທຸກຄົນ ມາ ໂອ້ ຄັກທຸກຄົນ ຖືວ່າໄດ້ເປັນກ້ອນເປັນກ້ອນນີ້ທຸກຄົນເອີຍ ເອົານີ້ໄດ້ ທຳມະດາໄດ້. ຄົນຊາວໄຮ່ຊາວນາທຸກຄົນເອີຍ ກ່ຽວເຂົ້າກ່ຽວນ້ຳ ສິ່ງທີ່ຊື່ນຊອບທີ່ສຸດ ແຕ່ວ່າຄິດໃນໃຈວ່າຢາກໃຊ້ຊີວິດແບບຫຼູຫຼາທຸກຄົນເອີຍ ແຕ່ເປັນໄປບໍ່ໄດ້ ມັນເສັ້ນທາງຂອງຄົນເຮົານີ້ມັນເລືອກບໍ່ໄດ້ທຸກຄົນເອີຍ. ຖືວ່າເຮົາເກີດມາໂດຍຈັບດ້າມກຽວ ດ້າມເສມ ດ້າມຟ້າທຸກຄົນ ບໍ່ໄດ້ຈັບພວງມາໄລລົດ ວ່າງ່າຍຊະ ກະຢ່າມັນ ຂໍພຽງແຕ່ໄດ້ເກີດເປັນຄົນທຸກຄົນເອີຍ. ເອົາ ກ່ຽວກ່ອນທຸກຄົນ ບາດນີ້ຂ້ອຍກໍໄດ້ ສູງທຸກຄົນ ເຂົ້າໄຮ່ອະ ປະເພດເຂົ້າໄຮ່ລະສູງທຸກຄົນ ເຂົ້າໄຮ່ກໍສູງ ປະມານນີ້ທຸກຄົນນະ ປະມານນີ້ທຸກຄົນ ເຂົ້າທຸກຄົນ ໂຮງເຂົ້າທຸກຄົນ ໂຮງເຂົ້າທຸກຄົນ ຖືວ່າສຸດຍອດທຸກຄົນເລີຍ. ປະກະປະຕາມນີ້ທຸກຄົນເລີຍ ບໍ່ໄດ້ປະເປັນເຂດ ປະຕາມຕໍເຜິ້ງທຸກຄົນເລີຍ ວ່າງ່າຍ ປະມານນີ້ທຸກຄົນເລີຍ. ຖືວ່າເຂົ້າກໍປະມານນີ້ທຸກຄົນ ກໍກໍໃຫຍ່ຢູ່ທຸກຄົນເອີຍ ກໍກໍບໍ່ທຳມະດາທຸກຄົນ ປະມານນີ້ ຖືວ່າກ່ຽວກະ ວ່າໄວກໍບໍ່ໄວ ວ່າຊ້າກໍບໍ່ຊ້າທຸກຄົນ ຖືວ່າໃຊ້ໄດ້ທຸກຄົນເອີຍ. ປະມານນີ້ທຸກຄົນເດີ ເອົາ ຄລິບນີ້ກະມາຮອດນີ້ກະຖືວ່າຖ່າຍວິວໃຫ້ທຸກຄົນໄດ້ເຫັນກະປະມານນີ້ທຸກຄົນ ຖ່າຍບັນຍາກາດຍາມກ່ຽວເຂົ້າກະປະມານນີ້ ເຂົ້າຊົມກະ ແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ແລ້ວກໍຝາກຕິດຕາມໄວ້ເດີທຸກຄົນເດີ ຕິດຕາມແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມໃຫ້ກຳລັງໃຈທຸກຄົນເດີ ຂ້ອຍກໍບໍ່ມີຫຍັງ ມີແຕ່ເບິ່ງຄລິບໃຫ້ທຸກຄົນໄດ້ເຫັນ ເບິ່ງຄລິບໃຫ້ທຸກຄົນເດີ ແລ້ວກໍຕອບເມັ້ນບໍ່ທັນກໍຂໍໂທດຂໍອະໄພທຸກຄົນເດີ. ຖືວ່າເວລາຂ້ອຍກະຊ່ວງນີ້ກະເລີ່ມຈະເຂົ້າສູ່ໜ້າວຽກແລ້ວທຸກຄົນເດີ ກະປະມານນີ້ແຫຼະ ເພາະວ່າແລ້ວເຂົ້າສວນກໍຍັງຊິໄດ້ຕໍ່ເຂົ້ານາທຸກຄົນເດີ ຖືວ່າງານຂ້ອຍລະເຍອະແຍະທຸກຄົນເອີຍ. ຄັນເວົ້າເລື່ອງງານກະຊິຫຍຸ້ງໄປຕໍ່ໜ້າ ປະມານເດືອນໜ້າກະຊິຖືວ່າໂອເຄແລ້ວທຸກຄົນເອີຍ. ແລ້ວເຂົ້າແລ້ວນຳກະຊິທາງໄປຫາຖ່າຍຄລິບທຸກຄົນເດີ. ເອົາ ຄລິບນີ້ກໍສ່ຳນີ້ທຸກຄົນເດີ ພົບກັນ ເຈີກັນຄລິບໜ້າທຸກຄົນເດີ. ຂອບຄຸນຄັບ.